ສະບາຍດີ, ມື້ນີ້ຂ້າພະເຈົ້າຊິມາແນະນຳວິທີການປ້ອນຂໍ້ມູນເຂົ້າໃນລະບົບ Newborn Feedback ຂອງການເກີດລູກຢູ່ໂຮງໝໍແຂວງ ແລະ ຢູ່ບັນດາເມືອງ ແລະ ສຸກສາລາ ທີ່ຈະນຳໃຊ້ໃນລະບົບຂອງພວກເຮົານີ້ເນາະ. ເຊິ່ງເມື່ອທ່ານໄດ້ລິງແລ້ວກໍສາມາດເຂົ້າມາໃນລະບົບນັ້ນ, ທ່ານຈະຕ້ອງໄດ້ລັອກອິນກ່ອນເນາະ ຫຼືວ່າຜູ້ທີ່ວ່າໃຊ້ລົງທະບຽນ ແລະ ເຂົ້າໄປໃນໂທລະສັບແລ້ວມັນຈະຈຳໄວ້ເນາະ, ບໍ່ຈຳເປັນລັອກອິນກໍໄດ້. ຢູ່ນີ້ຂ້າພະເຈົ້າຊິເຮັດຕົວຢ່າງຂອງ ດຣ. ຄຳຕັນ ຜູ້ນຳໃຊ້ວ່າຊັ້ນຊະເນາະ. ເພິ່ນຈະພິມລະຫັດເຂົ້າໄປ, ຖ້າວ່າເພິ່ນຮູ້ລະຫັດ ຫຼື ເພິ່ນປ່ຽນລະຫັດແລ້ວເນາະ, ພວກເຮົາກໍສາມາດຕ້ອງຮູ້ລະຫັດຂອງເພິ່ນເນາະ. ໃນເມື່ອເຮົາລັອກອິນເຂົ້າມາເນາະ, ພວກເຮົາຈະໄປເບິ່ງວິທີການປ້ອນຂໍ້ມູນເນາະ. ມື້ນີ້ກໍຄືວິທີປ້ອນຂໍ້ມູນ. ການປ້ອນຂໍ້ມູນແມ່ນເຮົາຈະປ້ອນຢູ່ໃນຟອມນີ້ເນາະ. ເຮົາເຂົ້າມາປຶບໃນໜ້າຫຼັກເນາະ, ເຮົາຈະເຫັນໜ້າຫຼັກນີ້ ແລະ ຈະມີພາກສ່ວນປ້ອນຂໍ້ມູນເນາະ, ແລະ ເຮົາກົດໄປໃສ່ເມນູທີ່ວ່າເພີ່ມໃໝ່ເນາະ. ຈະຢູ່ໃນມືຖື ຫຼືວ່າຢູ່ໃນຄອມພິວເຕີກໍແມ່ນອັນດຽວກັນເນາະ. ໃນເມື່ອເຮົາກົດໄປເພີ່ມໃໝ່ເນາະ, ເຮົາຈະເຫັນວ່າຟອມທີ່ເຮົາຈະປ້ອນຂໍ້ມູນນີ້ມີດັ່ງນີ້ເນາະ. ນີ້ເຮົາຈະເຫັນໜຶ່ງ ລະຫັດ ID ໝາຍຄວາມວ່າລະຫັດ ID ນີ້ແຕ່ລະອັນນ່າ ແມ່ແຕ່ລະຄົນທີ່ປ້ອນເຂົ້າໄປນີ້ຈະບໍ່ຊ້ຳກັນ. ເຊິ່ງຢູ່ໃນນີ້ແມ່ນຂ້າພະເຈົ້າໄດ້ອັນນ່າ ກຳນົດໄວ້ຈັ່ງຊີ້ເນາະ, ອັນຄືມັນຈະມີເລກ 25 ນີ້ໝາຍຄວາມວ່າປີ 2025 ເນາະ, ເລກ 01 ນີ້ໝາຍຄວາມວ່າເດືອນ 1, ເລກ 10 ນີ້ໝາຍຄວາມວ່າວັນທີ 10, ເລກ 09 ນີ້ໝາຍຄວາມວ່າ 9 ໂມງ, ເລກ 28 ນີ້ໝາຍຄວາມວ່າແມ່ນ 28 ນາທີ ແລະກະ 01 ແມ່ນ 01 ວິນາທີ. ໝາຍຄວາມວ່າຜູ້ນີ້ນີ້ຈະແມ່ນລະຫັດໂຕນີ້ຕາຍຕົວເລີຍເນາະ, ທ່ານບໍ່ສາມາດແປງໄດ້ ເປັນລະບົບກຳນົດເອງ. ສິ່ງທີ່ເຮົາຈະປ້ອນກໍຄືວ່າວັນທີລາຍງານນີ້ເນາະ, ຄືວ່າເຮົາຈະປ້ອນວັນທີໃດເນາະ, ຄືມື້ນີ້ວັນທີ 10 ນະ, ເຮົາຈະປ້ອນຂໍ້ມູນຂອງຄົນເຈັບທີ່ອອກວັນທີ 10 ເຮົາກໍເອົາຕາມນີ້ເລີຍເນາະ. ແຕ່ຖ້າວ່າ ມື້ນີ້ຂ້ອຍປ້ອນວັນທີ 9 ຂ້ອຍກໍສາມາດເລືອກໄດ້ເນາະ, ວັນທີ 9 ຂ້ອຍກໍເລື່ອນມາທີ່ວັນທີ 9 ນີ້ເນາະ, ກໍບໍ່ເປັນຫຍັງ, ເຮົາສາມາດເລືອກໄດ້ເນາະ. ແຕ່ບໍ່ໃຫ້ປ້ອນໄປເປັນວັນທີຕໍ່ໄປ, ວັນທີທີ່ວ່າກາຍມື້ທີ່ເຮົາ ຄົນເຈັບອອກຫັ້ນນະ, ເອີ້ນວ່າເຮັດຕາມຕົວຈິງວ່າຊັ້ນຊະເນາະ. ຕົວຢ່າງມື້ນີ້ວັນທີ 10 ຊະເນາະ. ລຳດັບກໍຄືລຳດັບໃນມື້ວັນທີນັ້ນທີ່ວ່າມີຈັກຄົນທີ່ວ່າອອກໂຮງໝໍເນາະ, ເຮົາຈະເອົາເລີ່ມຈາກຜູ້ທີໜຶ່ງເນາະ, ຜູ້ທີໜຶ່ງນີ້ ເຮົາກໍໃສ່ເລກ 1, ຖ້າຜູ້ທີສອງເຮົາກໍໃສ່ເລກ 2 ເລກ 3 ໄປເນາະ, ມີຈັກຄົນເຮົາກໍໝາຍລຳດັບ. ແລະ ຕໍ່ມາແມ່ນນາມສະກຸນເນາະ, ຊື່ ແລະ ນາມສະກຸນຂອງແມ່ນີ້ເນາະ. ຕົວຢ່າງວ່າ ນາມສະກຸນຂອງພໍ່ແມ່ເນາະ, ສົມມຸດວ່າພໍ່ນີ້ທ້າວສອນ ແລ້ວກະແມ່ນີ້ນາງວັນ ຊີ້ເນາະ, ສົມມຸດວ່ານະເນາະ. ຊື່ນ້ອຍຂອງແມ່ເນາະ, ຊື່ນ້ອຍຂອງແມ່ເຂົາເອີ້ນວ່າ ເຂົາສົມມຸດວ່າມີເນາະ, ສົມມຸດວ່າລາວມີຊື່ວ່າ ຊື່ນາງຕຸ້ຍວ່າຊັ້ນຊະເນາະ, ຕົວຢ່າງເດີ ອັນນີ້ເດີ. ແລະ ອາຍຸຂອງ ອັນນີ້ແມ່ນອາຍຸຂອງແມ່ເນາະ, ສົມມຸດວ່າອາຍຸຂອງແມ່ນີ້ 23 ປີເນາະ, ເຮົາກໍພິມໃສ່. ເມືອງເນາະ, ຖືວ່າຢູ່ເມືອງໃດ, ສົມມຸດວ່າຢູ່ເມືອງໂພນໂຮງນີ້ເນາະ, ນີ້. ຖ້າວ່າທ່ານເລືອກເມືອງ ແລ້ວກໍເຮົາສາມາດເລືອກບ້ານໄດ້ເນາະ, ບ້ານໄດ້, ສົມມຸດວ່າບ້ານນາເລົາເນາະ, ຍົກຕົວຢ່າງເນາະ. ຖ້າວ່າກໍລະນີວ່າ ເຮົາບໍ່ໄດ້ເລືອກເມືອງ ແລ້ວເຮົາມາເລືອກບ້ານກ່ອນນີ້ ມັນຈະບໍ່ໄດ້ເນາະ, ເຮົາຕ້ອງເລືອກເມືອງກ່ອນເນາະ, ຄລິກໃສ່ລູກສອນນີ້ ເລືອກເມືອງກ່ອນ. ຫຼັງຈາກນັ້ນບ້ານມັນຈະໂຊໄປຕາມເມືອງເນາະ, ຍົກຕົວຢ່າງວ່າ ເມືອງໂພນໂຮງນີ້ຈະໂຊແຕ່ບ້ານຢູ່ເມືອງໂພນໂຮງເນາະ. ຖ້າວ່າເຮົາເລືອກເມືອງອື່ນ ຫຼືວ່າເມືອງເຟືອງນີ້ ບ້ານຢູ່ໃນນີ້ມັນຈະໂຊແຕ່ບ້ານເມືອງເຟືອງ, ມັນຈະບໍ່ເອົາບ້ານຂອງເມືອງອື່ນມາປົນເປກັນຢູ່ເນາະ. ສະນັ້ນບໍ່ໃຫ້ເປັນຫ່ວງເດີ. ສົມມຸດວ່າເອົາເມືອງໂພນໂຮງຊະເນາະ, ແຕ່ບ້ານນີ້ກໍແມ່ນບ້ານນາເລົາເນາະ. ໜ່ວຍເຮົາກໍພິມໃສ່ ສົມມຸດວ່າໜ່ວຍ 2. ບ່ອນເຮັດວຽກເນາະ, ບ່ອນເຮັດວຽກນີ້ຄື ອາດຈະວ່າໝາຍເຖິງວ່າບ່ອນທີ່ລາວປະຈຳວຽກເນາະ, ຜ່ານມາຍ້ອນວ່າເຮົາຢາກໄດ້ວ່າ ຜູ້ຢູ່ສວນກ້ວຍບໍ ຫຼືວ່າຢູ່ໂຮງງານ ຫຼືວ່າຢູ່ບ່ອນໃດບ່ອນໜຶ່ງຫັ້ນນະເນາະ. ຖ້າວ່າຢູ່ສວນກ້ວຍ ເຮົາກໍໃສ່ວ່າສວນກ້ວຍເນາະ, ຫຼືວ່າຢູ່ສວນ ຢູ່ບ່ອນໃດບ່ອນໜຶ່ງທີ່ວ່າແມ່ນຄົນຢູ່ແຂວງອື່ນ ຫຼືວ່າເມືອງອື່ນມາຢູ່ເມືອງເຮົາຊີ້ນະເນາະ. ຖ້າບໍ່ມີເຮົາກໍ ລະບົບຈະຈັດໃຫ້ວ່າບໍ່ມີ, ເຊິ່ງວ່າອັນນີ້ມັນເປັນອັດຕະໂນມັດເນາະ. ຖ້າວ່າມີ ພວກທ່ານຕ້ອງພິມໂຕຈິງໃສ່ເນາະ. ວັນທີການເກີດເນາະ, ວັນທີການເກີດເຮົາສາມາດພິມໄດ້ເນາະ. ຢູ່ໃນນີ້ລະບົບມັນຈະມີຈຳນວນໜຶ່ງທີ່ຂໍ້ມູນກ່ອນນັ້ນເນາະ, ມັນຈະໂຊຂຶ້ນມາເອງເນາະ. ຖ້າວ່າສົມມຸດວ່າເກີດເດລິເວີຣີຜູ້ທີ 5 ເນາະ, ສົມມຸດວ່າ ແລ້ວອາຍຸ 23 ປີນີ້ 23 ປີນີ້ອາດຊິແມ່ນຜູ້ໃດເນາະ, ຕົວຢ່າງເນາະ, ສົມມຸດວ່າເກີດ ໃນອັນໜຶ່ງເນາະ. ສົມມຸດວ່າເຮົາບໍ່ຢາກ ເຮົາຊອກບໍ່ເຫັນເນາະ ເຮົາກໍພິມເປັນນົກມ່ອນ ນີ້ເຫັນບໍ່ ນົກມ່ອນເດລິເວີຣີຊີ້ນະ ເກີດລູກຜູ້ທີໜຶ່ງຊີ້ເນາະ ເດລິເວີຣີໜຶ່ງເນາະ. ຊື່ເດັກຖ້າມີເນາະ ເຮົາກໍພິມຊື່ເດັກໃສ່ເນາະ. ສົມມຸດວ່າທ້າວເອນ້ອຍເນາະ ທ້າວເອນ້ອຍ ລາວເກີດນີ້ນະ ແລ້ວລາວເກີດມື້ນີ້ເນາະ ສົມມຸດວັນທີ 10 ນີ້ ມື້ທີ່ລາຍງານນີ້ເລີຍແຫຼະ ມື້ນີ້ເຮົາລາຍງານນີ້ ເກີດວັນທີ 10 ຊີ້ເນາະ ເຮົາກໍໃສ່ວັນທີ 10 ຫຼືວ່າເຮົາລາຍງານມື້ນີ້ ແຕ່ວ່າຄວາມຈິງມື້ລາຍງານແມ່ນມື້ລາວອອກໂຮງໝໍເນາະ ສະນັ້ນລາວຕ້ອງເກີດກ່ອນມື້ນັ້ນແລ້ວເນາະ ອາດຈະແມ່ນວັນທີ 9 ເນາະ ຍົກຕົວຢ່າງ ວັນທີ 9 ເນາະ ມື້ລາວເກີດຫັ້ນນະ ເດັກເກີດນັ້ນນະເນາະ. ຈາກນັ້ນເພດຊາຍເນາະ ເພາະວ່າທ້າວເອນ້ອຍເດ້ເນາະ. ນ້ຳໜັກ ສົມມຸດວ່ານ້ຳໜັກນີ້ 3,200 ກຣາມເນາະ ທ່ານຕ້ອງພິມ 3,200 ກຣາມໃສ່ເນາະ ອາດຈະໃສ່ກຣາມບໍ່ ຫຼືອາດຈະໃສ່ເປັນຕົວເລກເລີຍກໍແລ້ວເນາະ. BCG ທີ່ໄດ້ສັກເນາະ ມື້ນີ້ ຖືວ່າລາວເກີດມື້ວັນທີ 9 ເນາະ ສົມມຸດວ່າ BCG ນີ້ໄດ້ສັກວັນທີ 9 ເນາະ AB0 ນີ້ກໍໄດ້ສັກເນາະ ເຮົາກໍເລືອກເປັນວັນທີ 9 ເນາະ ຫຼືວ່າທ່ານສາມາດພິມໃສ່ກໍໄດ້ເນາະ. ຕໍ່ມາແມ່ນສະພາບທົ່ວໄປຂອງເດັກເນາະ ຢູ່ນີ້ຈະມີຈຳນວນໜຶ່ງແລ້ວ ສົມມຸດວ່າແຂງແຮງດີ ຫຼືວ່ານ້ຳໜັກຫຼຸດ ຫຼືອີ່ຫຍັງຕ່າງໆເນາະ. ຖ້າຢູ່ນີ້ບໍ່ມີ ທ່ານສາມາດພິມເຂົ້າໄດ້ເນາະ ຫຼືວ່າມີວ່າອັນໃດອີກເນາະ ອີ່ຫຍັງ ສະພາບຂອງເດັກເປັນແນວໃດເນາະ ແຂງແຮງດີ ເອົາ ເລືອກເອົາກໍໄດ້ເນາະ. ເບີໂທລະສັບນີ້ແມ່ນໂທລະສັບຂອງແມ່ເນາະ ຫຼືວ່າພໍ່ແມ່ບັນຊັດເນາະ 020 ເນາະ 1 2 3 4 5 6 7 8 ເນາະ ອັນນີ້ແມ່ນເບີໂທລະສັບ ຍົກຕົວຢ່າງເດີເນາະ. ແລ້ວກໍໝາຍເຫດ ໝາຍເຫດນີ້ຖ້າວ່າມີເນາະ ສົມມຸດວ່າເດັກນີ້ເກີດແຝດບໍ ມີຫຍັງຕ່າງໆ ທີ່ວ່າມີຢູ່ໃນນີ້ແລ້ວເນາະ ເດັກເສຍຊີວິດ ມີຫຍັງຕ່າງໆ ອັນນີ້ແມ່ນໃນລະບົບມີແລ້ວ. ຖ້າວ່າມີອັນອື່ນທີ່ວ່ານອກອັນນີ້ເນາະ ທ່ານສາມາດພິມເຂົ້າໃສ່ໄດ້ເນາະ. ສົມມຸດວ່າເດັກນີ້ຈັ່ງໃດ ກໍສາມາດພິມໃສ່ໄດ້ເນາະ ພິມໂຕອື່ນໆໃສ່. ຖ້າວ່າທ່ານພິມ ຖ້າເຮັດແນວໃດ ສົມມຸດເຮົາພິມໃສ່ວ່າ ເດັກເປັນຫຍັງ ເດັກເກີດຜູ້ທີໜຶ່ງ ວ່າຊັ້ນຊະ. ອັນນີ້ຍົກຕົວຢ່າງເນາະ ຍົກຕົວຢ່າງເດັກເກີດຜູ້ທີໜຶ່ງ ເປັນແມ່ຫົວສາວເດ້ເນາະ. ບັດນີ້ ຕໍ່ໄປນີ້ແມ່ນຜູ້ປ້ອນຂໍ້ມູນເນາະ ຜູ້ປ້ອນຂໍ້ມູນນີ້ລະບົບຈະຂຶ້ນມາອັດຕະໂນມັດ ຜູ້ໃດເປັນຜູ້ລັອກອິນ ຜູ້ໃດເປັນຜູ້ປ້ອນ ມັນຈະໂຊຊື່ມາເອງເນາະ. ບ່ອນປະຈຳການໝາຍເຖິງວ່າແມ່ນບ່ອນທີ່ວ່າເດັກເກີດຫັ້ນລະ ບ່ອນຜູ້ປ້ອນຫັ້ນນະເນາະ. ແລ້ວກະອັນລຸ່ມນີ້ແມ່ນທ່ານ ລະບົບຈະຕັດໃຫ້ມາອັດຕະໂນມັດເນາະ. ຫຼັງຈາກນັ້ນເນາະ ແມ່ນໃຫ້ເຮົາກົດປຸ່ມເຊບຢູ່ນີ້ເນາະ ກົດປຸ່ມເຊບ. ເວລາເຮົາກົດປຸ່ມເຊບປຶບນີ້ ຟອມມັນຈະເດ້ງຄືນມາອີກເນາະ ເພື່ອວ່າປ້ອນຜູ້ຕໍ່ໄປເນາະ. ເຮົາລອງກົດເບິ່ງເດີ ກົດປັບ ເຫັນບໍ່ ຟອມນີ້ຈະປາກົດຂຶ້ນມາອີກ ເພື່ອເຮົາປ້ອນຜູ້ທີສອງ ວ່າຊັ້ນຊະເນາະ ຫຼືວ່າຜູ້ທີສາມ ທີສີ່ ແລ້ວແຕ່. ຖ້າວ່າມີຜູ້ດຽວກໍຖືວ່າຈົບເນາະ ຖ້າວ່າມີຫຼາຍຄົນກວ່ານັ້ນ ເຮົາກໍຕ້ອງປ້ອນຜູ້ຕໍ່ໄປເນາະ. ຖ້າວ່າໝົດເທົ່ານີ້ເນາະ ເຮົາກໍກົດແຄນເຊິລ ຫຼືວ່າກົດປຸ່ມໂຄລສນີ້ອອກໄປເນາະ ເພື່ອປິດການປ້ອນຂໍ້ມູນໃນມື້ນັ້ນ. ບັດນີ້ເຮົາປ້ອນແລ້ວ ແລະຂໍ້ມູນໄປຢູ່ໃສເນາະ? ດຽວນີ້ເຮົາສາມາດເບິ່ງຄືນໄດ້ວ່າ ໜຶ່ງລະແມ່ນເບິ່ງຢູ່ໃນວ່າລາຍງານແຕ່ລະວັນເນາະ ອັນນີ້ເປັນລາຍງານແຕ່ລະວັນເດ້. ໃນເມື່ອເຮົາເຂົ້າມາປຶບ ເຫັນບໍ່ ເຮົາຈະເຫັນວ່າລາຍງານມື້ວັນທີ 10 ເດືອນ 1 ມີຜູ້ໜຶ່ງເດ້ ເມື່ອກີ້ເຮົາປ້ອນເຂົ້າໄປເນາະ ເຮົາປ້ອນເຂົ້າໄປ ເຮົາຈະເຫັນວ່າ ລາຍງານຢູ່ໂຮງໝໍແຂວງ ລາຍງານຜູ້ນີ້ມັນຢູ່ເມືອງໂພນໂຮງ ຈັ່ງຊີ້ນະ ເຮົາກໍສາມາດກົດຄືນໄດ້ເນາະ ໂດຍທ່ານຄລິກໃສ່ລູກສອນນີ້ເນາະ. ຖ້າວ່າໃຊ້ໃນຄອມພິວເຕີເດີ ມັນຈະໄດ້ຄລິກທາງໜ້າແບບຊີ້. ຖ້າວ່າໃນມືຖືມັນຈະຕ່າງໜ້ອຍໜຶ່ງ ທີ່ວ່າກົດເຂົ້າໄປມັນຈະບອກມາເອງເນາະ. ລາຍລະອຽດເຮົາຄລິກເຂົ້າໄປເບິ່ງຜູ້ນີ້ ມັນກໍຈະໂຊຂຶ້ນມາເນາະ ໂຊຂຶ້ນມາແນວນີ້ເນາະ. ນີ້ ຂໍ້ມູນຈະໂຊຂຶ້ນມາແບບຊີ້ເນາະ. ສົມມຸດວ່າຂໍ້ມູນນີ້ຖືກຕ້ອງແລ້ວ ກໍຖືວ່າແລ້ວໄປເລີຍ. ແຕ່ຖ້າສົມມຸດວ່າຂໍ້ມູນນີ້ແມ່ນຂໍ້ມູນ ໂອ້ ຜິດບ່ອນໜຶ່ງ ສົມມຸດວ່າ ທ້າວ ຊື່ນ້ອຍຂອງແມ່ນີ້ບໍ່ແມ່ນຊື່ຕຸ້ຍ ລາວວ່າຊື່ຕຸ່ນ ວ່າຊີ້ຊະເນາະ. ສົມມຸດວ່າເຮົາມາດັດແກ້ແນວໃດ? ເຮົາດັດແກ້ໂດຍທີ່ເຂົ້າປຸ່ມເອດິດນີ້ເນາະ ເອດິດນີ້ເນາະ ນີ້ ສາມາດດັດແກ້ໄດ້. ສົມມຸດວ່າຊື່ຕຸ້ຍນີ້ບໍ່ແມ່ນ ລາວຊື່ຕຸ່ນເນາະ ເຮົາກໍໃສ່ວ່າຕຸ່ນ ຕຸ່ນ ແລ້ວລະເຮົາແປງບ່ອນດຽວຫັ້ນ ແລ້ວກໍກົດເຊບໄວ້ເນາະ ກົດເຊບເດ້ ເຮົາກໍຈະປ່ຽນຈາກຕຸ້ຍໄປເປັນຕຸ່ນເນາະ. ອັນນີ້ແມ່ນວິທີການທີ່ວ່າເຮົາລາຍງານເນາະ ປ້ອນລາຍງານຂໍ້ມູນເນາະ. ໃນເມື່ອເຮົາເຫັນວ່າຂໍ້ມູນນີ້ຄົບຖ້ວນຖືກຕ້ອງແລ້ວ ກໍຖືວ່າສຳເລັດການປ້ອນຂໍ້ມູນເນາະ. ກໍລະນີທ່ານປ້ອນໄປແລ້ວ ໂອ້ ວ່າ ໂອ້ ປ້ອນຜິດເດີຜູ້ນີ້ນະ ຂ້ອຍຕ້ອງການລຶບອອກ ຊິເຮັດແນວໃດ? ວິທີລຶບອອກເນາະ ໜຶ່ງລະແມ່ນໃຫ້ທ່ານຄລິກເຂົ້າມາໃນນີ້ເນາະ ແລ້ວທ່ານຈະເຫັນປຸ່ມ delete ນີ້ເນາະ. ທ່ານສາມາດລຶບໄດ້ຜູ້ທີ່ທ່ານປ້ອນເທົ່ານັ້ນເນາະ ທ່ານຈະບໍ່ສາມາດລຶບຜູ້ທີ່ ອັນວ່າ ຄົນອື່ນປ້ອນເນາະ ເພື່ອບໍ່ໃຫ້ລົບກວນຂໍ້ມູນຂອງຜູ້ອື່ນຫັ້ນນະ. ເວລາເຂົາປ້ອນໄປເບິດແລ້ວ ເອົາຕົວເອງໄປລຶບຫຼົງຊະຊີ້ນະເນາະ ມັນບໍ່ເຮັດເນາະ. ສະນັ້ນນີ້ເຮົາກໍຈະ ອັນນ່າ ເອົາແຕ່ຜູ້ທີ່ວ່າ ອັນນ່າ ເຮົາປ້ອນເທົ່ານັ້ນເນາະ ເຊິ່ງວ່າ ອັນນ່າ ເຊິ່ງວ່າເຮົາຈະເປັນຜູ້ສາມາດລຶບຂໍ້ມູນໄດ້ເນາະ ແຕ່ຜູ້ອື່ນປ້ອນເຮົາບໍ່ສາມາດລຶບໄດ້ເນາະ ໃນລະບົບມີຄວາມປອດໄພເນາະ. ອັນນີ້ແມ່ນການປ້ອນຂໍ້ມູນເນາະ. ມາຮອດນີ້ທຸກຄົນສາມາດເບິ່ງໄດ້ຢູ່ໃນລາຍງານແຕ່ລະວັນເນາະ ຫຼືວ່າຈຳນວນລວມກໍມີຄືກັນ. ເຮົາກໍສາມາດເບິ່ງໄດ້ຢູ່ໃນນີ້ເນາະ ເຮົາກໍເບິ່ງວ່າວັນທີນີ້ເນາະ ໃນວັນທີ 10 ນີ້ ມີຜູ້ໃດປ້ອນແດ່ເນາະ ຢູ່ເມືອງໃດ ບ້ານໃດ ນີ້ເຮົາກໍກວດຄືນໄດ້ເນາະ. ເຮົາກໍເບິ່ງໄດ້ຄືກັນເນາະ ໃນລະບົບອັນດຽວກັນນີ້ລະເນາະ. ມາຮອດນີ້ຂໍຈົບເທົ່ານີ້ເນາະ ຂໍຂອບໃຈ.